ກ່ຽວກັບການຂາຍບັນຊີກ່ອນອື່ນ. ກ່ອນອື່ນເລີຍ ເຮົາຕ້ອງເຂົ້າໄປທັກທາຍຄົນເຈັບ ແລ້ວກໍບອກຈຸດປະສົງວ່າມື້ນີ້ຈະມາເຮັດຫຍັງ. ໂດຍ ສະບາຍດີພໍ່. ລູກມີຊື່ວ່າ ນາງ ທຳມາ ສີຫາວົງ ເປັນນັກສຶກສາພະຍາບານປີ 1 ລູກມີໜ້າທີ່ຮັບຜິດຊອບໃນຫ້ອງນີ້. ມື້ນີ້ລູກຈະມາໃສ່ອົກຊີໃຫ້ເດີ. ໂດຍ ພໍ່ນອນພັກແປັບໜຶ່ງເດີ ລູກຊິໄປໄວກ່ອນ. ອອກໄຊ. ສະນັ້ນມັນຈະເຮັດໃຫ້ເກີດລະເບີດຫຼາຍເນາະ. ຫຼັງຈາກນັ້ນເຮົາກະໄປບັນທຶກໃສ່ເອກະສານ. ໂດຍຫຼັງຈາກນັ້ນເຮົາກະມາກວດເບິ່ງອົກຊີທຸກໆ 30 ນາທີ. ຖ້າຫາກວ່ານ້ຳໃນນີ້ມັນເບິດ ເຮົາກະສາມາດປ່ຽນໄດ້ເນາະ. ສຳລັບການສາທິດຂອງຫຼານກໍຈົບລົງພຽງເທົ່ານີ້. ຂໍຂອບໃຈ.